ໂດຍ ສະບາຍດີ, ມື້ນີ້ແມ່ແກ້ວໄປຕັກບາດເຮືອນທານທ້າວຕັ້ມເນາະ, ທ້າວບຸນສິນຢູ່ແຂວງສະຫວັນນະເຂດ ເພິ່ນກໍເລີຍໂທຫາ ເພາະວ່າເພິ່ນມາເອົາພະຢູ່ບ່ອນຫຼໍ່ພະເນາະ ຢູ່ແຖວໂນນແກ້ວ. ແມ່ແກ້ວກໍເລີຍໄດ້ມາໂມທະນາປັດໄຈນຳເພິ່ນເນາະ ເລັກໆນ້ອຍໆ ເພາະວ່າພະນີ້ກໍເປັນນ້ຳໃຈຂອງທຸກໆຄົນທີ່ວ່າບຸນສິນເພິ່ນເປັນສະພານບຸນໃຫ້ທຸກຄົນໄດ້ໂມທະນາສາທຸບຸນນຳກັນເນາະ ທີ່ໄດ້ສັ່ງພະ. ນີ້ແມ່ນພະສຳເລັດ ພະອົງດຳເນາະ. ເພິ່ນໃສ່ຊື່ໃຫ້ວ່າພະອົງແສນ, ເພິ່ນເອົາໄປຖວາຍຢູ່ວັດປ່າຫຼັກ 19 ບ້ານດຶ ບ້ານເຄືອເຂົາກາດ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດເນາະ. ມື້ສົມໂພດ ເພິ່ນຊິສົມໂພດວັນທີ 14 ກຸມພາ 2026 ເນາະ. ຜູ້ໃດມີໂອກາດກະໄປສົມໂພດເດີ ເພາະວ່າແມ່ແກ້ວກະໄດ້ມາໂມປັດໄຈນຳເພິ່ນເນາະ ສ້າງພະພຸດທະສາສະໜາ ໃຫ້ໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນ ທີ່ວ່າເຫັນຄລິບໂຕນີ້ເນາະ ຍໍມືສາທຸ ແລ້ວກະໄດ້ບຸນນຳກັນເນາະ. ປັດໄຈຫຼາຍບໍ່ໜ້ອຍ ຫຼືວ່າຢູ່ບ້ານຢູ່ເຮືອນ ເຫັນຄລິບແມ່ແກ້ວ ແລ້ວກະຍໍມືສາທຸນຳກັນເນາະ. ໂດຍຜູ້ໃດຢາກສັ່ງພະກະມາສັ່ງໄດ້ເນາະ ຢູ່ບ້ານໂນນແກ້ວ ເພິ່ນຫຼໍ່ພະຢູ່ບ່ອນນີ້ເນາະ. ໂດຍ ໂອເຄ ມື້ນີ້ເຂົາເຈົ້າກໍຊິໄດ້ອອກເດີນທາງລະ. ຂໍໃຫ້ທີມງານຂອງອັນລູກບຸນສິນ ຈົ່ງເດີນທາງຕະຫຼອດປອດໄພ ໄປບໍ່ຄາມາບໍ່ຂ້ອງເນາະ ໄປເຖິງທີ່ອັນໝາຍປາຍທາງເດີ. ໂຊກດີ ແລ້ວກໍຂໍໃຫ້ທຸກຄົນໂຊກດີ ທຸກຄົນມີໂຊກມີລາບ ມີໂຊກມີໄຊ ຜູ້ຢູ່ກໍໃຫ້ມີໄຊ ຜູ້ໄປກໍໃຫ້ມີໂຊກ. ສາທຸ ສາທຸ.